ມື້ນີ້ວັນທີ 5 ເດືອນ 11 ປີ 2022 ມາທ່ຽວທົ່ງໄຫຫີນອີກເທື່ອໜຶ່ງ ມາກັບລຸງລຳກັບອ້າຍທຳ. ຄັນສະໄໝເຮົາຮຽນແຕ່ກີ້ນະ ຮຽນຢູ່ອຸດົມ 80 ປາຍນີ້ 83 84 ນີ້ ເຂົາຈະເຮັດໃໝ່ຕອນນີ້ ເພິ່ນຊິມີອັນນ່າ ບົດກອນຕົວໜຶ່ງບອກວ່າ ຈະກ່າວກຳປະຫວັດສາດທົ່ງໄຫຫີນ ຢູ່ໃນດິນຊຽງຂວາງລ່ວງມານານລ້ຳ ກ່ອນຊິມີນາມເອີ້ນວ່າໄຫຫີນສືບຕໍ່ ພໍເຖິງສະຕະວັດນັ້ນເຈືອງເຈົ້ານັ່ງປອງ ພວກພີ່ນ້ອງຊົນເຜົ່າຊາວຂອມ ພ້ອມກຳລັງປະປົກໄພ່ພົນຕົນຕຸ້ມ ຊຸມຊາວເຊື້ອປະຊາຊົນລົ້ນຫຼັ່ງ ພ້ອມກຳລັງກໍ່ສ້າງເມືອງບ້ານດ່ານແດນ ເປັນທີ່ເຈັບແສບແຄ້ນປາງກ້ອນສັກດິນາ ມັນໄດ້ມາຮອມລົບກໍ່ກວນວາຍວຸ້ນ ຂຸນເຈືອງເຈົ້າຈຶ່ງທຳການຕ້ານຕ່ອຍ ບໍ່ຍອມປະປ່ອຍໃຫ້ໃຜລ້ຳລ່ວງຜານ ຕີຕ່ອຍຕ້ານປະກັນເຂດຊຽງຂວາງ ປວງປະຊາຊົນຂອມຕ້ອມພົນຕົນໄດ້ ມີໄຊແລ້ວຂຸນເຈືອງເລີຍສັ່ງ ບອກໃຫ້ຝູງພີ່ນ້ອງຊາວບ້ານສູ່ຄົນ ພາກັນສ້າງໄຫຫີນສູງໃຫຍ່ ຫຼາຍໜ່ວຍໄດ້ເຕັມຄຸ້ມຂ່ວງສະໜາມ ເພື່ອໃຊ້ເລົ້າລ້ຽງໄພ່ພົນທະຫານ ແລ້ວກໍພາກັນຄົບໂຮງານກິນລ້ຽງ ສຽງດັງກ້ອງສະຫຼອງໄຊຄຶກຄື້ນ ເກີດເປັນຄື້ນໃນມື້ຄືດາມລັງກັນ ເຮັດດັ່ງນັ້ນປະກັນຢູ່ 7 ເດືອນ ຈົນສະເທືອນຄູ່ບົນສ່ວນຊົນຄົນທ້ອງ ພໍສະຫຼອງໄຊແລ້ວປາງບຸນກໍລາເລີກ ປະແຕ່ໄຫກະປົ່ມຖິ້ມດຽນໄວ້ທົ່ງແປນ ງາມແລ່ນແຄ້ນຄືດັ່ງຄົມກອງ ໄຫໃຫຍ່ລ່ອງໄຫຮາມແຜ່ຜາຢາຍຕັ້ງ ໄຫພະລັງສີເຫຼື້ອມ ໄຫກະທຽມໄຫອຶ່ງ ລຽນເປັນຄູ່ເຄິ່ງໜຶ່ງ ເຮົາຈຶ່ງເອີ້ນວ່າທົ່ງໄຫ. ອັນນີ້ແມ່ນບົດກອນຂອງທ່ານ ພູມີ ວົງວິຈິດເນາະ ເກັບມາເລົ່າຄືນ ສະໄໝຍັງຮ່ຳຍັງຮຽນ ແຕ່ວ່າອັນນີ້ເພິ່ນວ່າມັນເປັນຫຼຸມຝັງສົບອັນນີ້ນະ. ຢູ່ໂຊນນັ້ນຊິມີຄຸ້ມຄອງ ບ່ອນໃດທີ່ວ່າເຂົາເຈົ້າຢູ່ ເຂົາເຈົ້າກໍຂຽນເກັບໄວ້ ເປັນຄຸ້ມຄອງຄຸ້ມຫຍັງ. ພຸ້ນພະໃຫຍ່ເຮົາ ບ່ອນເຮົາເຮັດນະ ເວລາຊິຂຶ້ນໄປກິນທ່ຽງກັບພຸ້ນເຮົານະ. ເຂົາເຈົ້າຊິເລາະໂຊນພຸ້ນໄດ້ທຳ ຂຶ້ນໂຊນພຸ້ນນັ້ນ ຂຶ້ນທາງພຸ້ນແລ້ວກໍພຸ້ນໄດ້ ໂຄ້ງລົງພຸ້ນໄດ້ ສາມາດໂຄ້ງລົງພຸ້ນໄດ້ ເລາະພຸ້ນຂຶ້ນໄປ. ໄຫໂຕນີ້ຮູ້ສຶກວ່າຈະເປັນໄຫໃຫຍ່ກວ່າໝູ່. ເດ້ ຄືບ່ອນເຂົາເຈົ້າເຜົາຢູ່ຫັ້ນ ຊິມີຖ້ຳຈັກໜ້ອຍ ເຮົາລົງຍ່າງໄປເບິ່ງຖ້ຳບ່ອນເຂົາເຜົາ. ລາວຍັງແກ່ ມັນຈະເປັນປ່ອງ. ຕ້ອງແມ່ນຊ້າງແມ່ນຫຍັງເນາະ. ພະໃຫຍ່ເຮົາກໍເຕັ້ນຕະງານຢູ່ນີ້ເດີ. ຢືນຢູ່ເຂດທົ່ງໄຫຫີນ ຊົມວິວຢູ່ອົງພະເຈົ້າຫຼວງ. ອັນນີ້ຂຸມບົ່ມ ຈັກໜ້ອຍເຮົາ ອັນນັ້ນ ໄອ້ທຳ ຈັກໜ້ອຍຍ່າງຂຶ້ນໄປບ່ອນຈຸດທີ່ເພິ່ນເຂົາເຈົ້າເຮັດເຜົາຫັ້ນ ຖ້ຳຕົວນັ້ນ ມັນຊິມີປ່ອງມີຫຍັງ ບ່ອນເຂົາເຈົ້າເຜົາ. ທຳໄມມັນຕ້ອງມີແນວຄິດຄົນນີ້ ແຕ່ກີ້ກໍຕ້ອງແມ່ນຊ້າງແມ່ນມ້າແກ່. ກໍແລ້ວກໍສະໄໝແຕ່ກ່ອນນີ້ມັນສະໄໝທີ່ພັດທະນາທີ່ສຸດ ເຮັດໃຫ້ຄົນລຸ້ນຫຼັງໄດ້ເບິ່ງ ສະໄໝນີ້ບໍ່ມີ. ເອົ້າ ມັນກໍມີ ອັນນັ້ນ ມັນກໍມີ ສິ່ງທີ່ແຕ່ກ່ອນເຂົາເຈົ້າເຮັດຫັ້ນນະ ໜຶ່ງ ເຂົາເຈົ້າມີຄວາມສັດທາ ສອງ ເຂົາເຈົ້າມີຄວາມສາມັກຄີ ເຂົາເຈົ້າບໍ່ມີເທັກໂນໂລຢີ ຄືຊຸມື້ນີ້ ຊຸມື້ນີ້ມີເທັກໂນໂລຢີ ແຕ່ວ່າເລື່ອງຄວາມສັດທາເລື່ອງຫຍັງຫັ້ນ ອັນນີ້ມັນຄວາມສັດທານະ ມັນຈັ່ງ ຄືສົມມຸດວ່າປູ່ຈຳປາສັກ ບໍ່ມີຄວາມສັດທາ ຈະຊິເກີດກັນໄດ້ງ່າຍບໍ່ຕູ້ ເຫັນບໍ່? ຄືທາດຫຼວງນີ້ນະ ເຂົາຢາກໃຫ້ຢູ່ ຄັນຄືອັນຊຸມື້ນີ້ ເຂົາຊິສ້າງຫ້າທາດກໍໄດ້ ເອົາເທັກໂນໂລຢີມັນປັ່ນເຂົ້າມາ ອັນນັ້ນແກ່ຫີນແກ່ຫຍັງຄືໄປຕໍ່ກັນຕິ ສົມມຸດວ່າມັນບໍ່ມີຄວາມສັດທາອີ່ຫຼີນີ້ ມັນບໍ່ໄດ້ນະ ວ່າຄວາມສັດທາ ຄວາມສາມັກຄີເປັນຫຼັກແທ້ໆ ຕອນນັ້ນ. ເອົາແມ່ນກ່ອນ ເຈາະເບິ່ງ ເພາະວ່າມັນຊິສູງຂຶ້ນ ສູງຂຶ້ນແລ້ວມັນເປັນຂອງເຈົ້າ ຮຽນຊື່ເຈົ້າໃສ່ ມັນເປັນຄອນຄຳໝົດແລ້ວ ບໍ່ສະດຸດແລ້ວ. ເຈົ້າ ມັນເປັນຄືແບບນັ້ນເດ້ ຄືວ່າມັນສູງຂຶ້ນ ສູງຂຶ້ນເລື້ອຍ ໆ. ຈັກໜ້ອຍເຮົາລົງໄປຖ້ຳທາງນັ້ນ ອັນນີ້ຊິແມ່ນໄອ້ນ້ອງຫວຽດນາມເພິ່ນມາຖ່າຍນະ. ໂອ້ຍ ເຮົາກໍໄປຢືມໝວກເພິ່ນຖ່າຍໄປໄດ້ຫວາ. Ôi trời ơi. ແດບແທ້. ແດບ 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 ແດບ. ງາມ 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 ງາມ. ເພິ່ນໃສ່ຊຸດນີ້ງາມຫຼາຍ.